ສະບາຍດີ, ມື້ນີ້ເຮົາຈະມາຮຽນວິຊາວິເຄາະຫຼັກຊັບ ບົດທີ 2 ວ່າດ້ວຍເບິ່ງວິທີການລົງທຶນຂອງນັກລົງທຶນຕ່າງປະເທດ. ຈຸດປະສົງຂອງບົດນີ້ນະ ເພື່ອໃຫ້ຮູ້ເຖິງປະຫວັດ ແລະກະຮຽນຮູ້ຈາກກົນລະຍຸດການລົງທຶນໃນຫຸ້ນຂອງຊຽນຫຸ້ນລົງທຶນນະ ໃນປະເທດໄທ. ອັນຕໍ່ມາແມ່ນເພື່ອໃຫ້ສາມາດນຳກົນລະຍຸດການລົງທຶນຕ່າງໆ ມາປັບໃຊ້ການລົງທຶນຂອງຕົນເອງໄດ້ຢ່າງເໝາະສົມ. ຄົນທຳອິດນະ ດຣ. ນິເວດ ເຫມວະຊິລາກອນນະ ເຊິ່ງວ່າປະຫວັດໂດຍຫຍໍ້ແມ່ນເກີດໃນປີ 1953 ເກີດໃນຄອບຄົວທີ່ຢູ່ໃນຖານະທຸກຍາກນະ ແຕ່ວ່າບັງເອີນວ່າ ດຣ. ນິເວດຫັ້ນເປັນຄົນທີ່ຮຽນເກັ່ງນະ ແລ້ວກະໄດ້ທຶນຮຽນວິສະວະກອນຈາກມະຫາວິທະຍາໄລຈຸລາລົງກອນ ແລ້ວກະໄດ້ທຶນໄປຮຽນຕໍ່ນະ MBA ຈາກມະຫາວິທະຍາໄລນິດາ. ນອກຈາກນັ້ນກະໄດ້ທຶນນະ ຕໍ່ໄປຮຽນຕໍ່ລະດັບປະລິນຍາເອກ ຢູ່ມະຫາວິທະຍາໄລມິສຊິສຊິບປີນະ ປະເທດອາເມລິກາ. ຫຼັງຈາກຈົບກັບມາແລ້ວນະ ເພິ່ນກະມີໂອກາດໄດ້ໄປເຮັດວຽກຢູ່ບໍລິສັດຫຼັກຊັບນະວະທະນະກິດນະ ຊຶ່ງຕອນນັ້ນບໍລິສັດຫຼັກຊັບຕ່າງໆຫັ້ນນະ ມີລາຍໄດ້ຂ້ອນຂ້າງດີນະ ໃນຊ່ວງກ່ອນເກີດວິກິດເສດຖະກິດນະ ແຕ່ວ່າຫຼັງຈາກວິກິດເສດຖະກິດນະ ຕົ້ມຍຳກຸ້ງນະ ບໍລິສັດນະວະທະນະກິດນະ ກໍໄດ້ປິດຕົວໄປນະ ແລ້ວກໍເພິ່ນກໍໄດ້ເງິນນະ ຫຼັງຈາກລາອອກຈາກບໍລິສັດນະວະທະນະກິດນັ້ນ ແລ້ວໃຊ້ເງິນລົງທຶນນະ ຈຳນວນເງິນ 10 ລ້ານບາດນະ. ປັດຈຸບັນນີ້ພອດການລົງທຶນຂອງ ດຣ. ນິເວດ ກໍມີເງິນຢູ່ໃນພອດຫຸ້ນຂອງເພິ່ນຫັ້ນຫຼາຍກວ່າ 5-6 ພັນລ້ານບາດ. ຊຶ່ງວ່າຫຸ້ນ Value Investor ໃນຄວາມເຫັນຂອງ ດຣ. ນິເວດ ຈະຕ້ອງເປັນຫຸ້ນທີ່ແບກກັບດິນນະ ໝາຍເຖິງວ່າຫຸ້ນດີນະ ຫຼືວ່າໂອກາດດີ ແຕ່ມາມີລາຄາຕ່ຳຫຼາຍ ຈົນເກືອບວ່າບໍ່ມີລາຄານະ ເປັນຫຸ້ນທີ່ດີນະ ລາຄາຖືກນະ ຊຶ່ງວ່າເຮັດໃຫ້ຜູ້ລົງທຶນນັ້ນມີ Margin of Safety ສູງນະ. ໝາຍຄວາມວ່າຈັ່ງໃດ? ໝາຍຄວາມວ່ານະ ລາຄາມັນຖືກຫຼາຍຈົນເຮັດໃຫ້ມີສ່ວນເພື່ອຄວາມປອດໄພຫຼາຍນະ. ຍົກຕົວຢ່າງ ເພິ່ນຊື້ຫຸ້ນໃນລາຄາ CPALL ເນາະ ໃນລາຄາປະມານ 4-5 ບາດນີ້ແຫຼະນະ ແຕ່ວ່າຫຸ້ນຂຶ້ນ ປັດຈຸບັນຫຸ້ນ CPALL ຂຶ້ນໄປຮອດ 70 ບາດນະ. ເຖິງວ່າຫຸ້ນນະ CPALL ຈະຕົກລົງໄປເຫຼືອ 40 ບາດ ເພິ່ນກໍຍັງມີ Margin of Safety ສູງຢູ່ນະ ເພິ່ນກໍບໍ່ກັງວົນເນາະ ຖ້າລາຄາຫຸ້ນຕົກລົງໄປຫຼາຍນະ. ຕໍ່ມາແມ່ນຫຸ້ນດີລາຄາຖືກນະ ເພິ່ນໃຊ້ສູດຂອງ Benjamin Graham ນະ ຊຶ່ງເປັນອາຈານຂອງ Warren Buffett ນະ ຊຶ່ງໄດ້ອະທິບາຍໄປແລ້ວຢູ່ໃນບົດທີ 1 ນະ ຊຶ່ງວ່າລາຄາຫຸ້ນຈະນ້ອຍກວ່າ ຫຼືວ່າເທົ່າກັບ 2 ສ່ວນ 3 ຂອງຊັບສິນໝູນວຽນລົບໜີ້ສິນໝູນວຽນ ຫານໃຫ້ຈຳນວນຫຸ້ນທັງໝົດຂອງບໍລິສັດນະ ກໍຈະໄດ້ລາຄາຫຸ້ນລາຄາຖືກນະ ອີກວິທີໜຶ່ງນະ. ເຕັກນິກການຄົ້ນຫາຫຸ້ນ Value Investing ຂອງ ດຣ. ນິເວດນະ ເພິ່ນຈະໃຊ້ວິທີລຽບງ່າຍເນາະ ໂດຍເບິ່ງຈາກສິນຄ້າ ແລະ ບໍລິການທີ່ພົບເຫັນໄດ້ໃນຊີວິດປະຈຳວັນນະ ເປັນກິດຈະການຂອງສິນຄ້າທີ່ເປັນຜູ້ນຳຕະຫຼາດນະ ຄົນຈຳເປັນຕ້ອງຊື້ນະ ຍີ່ຫໍ້ເປັນທີ່ນິຍົມໃນຕະຫຼາດ ຫຼື ເປັນສິນຄ້າເຈົ້າຂອງດຽວໃນຕະຫຼາດນະ ຄົນອື່ນເຂົ້າມາຍາດສ່ວນແບ່ງການຕະຫຼາດໄດ້ຍາກ. ມັນກໍຄ້າຍໆກັບແນວຄິດຂອງ Warren Buffett ຫັ້ນນະ ທີ່ວ່າຕ້ອງມີປ້ອມປາການທີ່ແຂງແກ່ນນະ ຜູ້ໃດຈະມາຕີປ້ອມປາການນະ ຂອງທຸລະກິດນີ້ໄດ້ຍາກ ຊຶ່ງວ່າຈະຕ້ອງປະກອບມີສອງປັດໄຈ ຄືປັດໄຈດ້ານຄຸນນະພາບ ແລະກະດ້ານລາຄາ. ປັດໄຈດ້ານຄຸນນະພາບນະ ຮູບແບບການເຮັດທຸລະກິດນະ ເພິ່ນຈະເບິ່ງເລື່ອງຂອງ Business Model ເບິ່ງດ້ານການຜະລິດ, ດ້ານການຕະຫຼາດນະ, ການເງິນ, ການບໍລິຫານອົງກອນ ຈະຕ້ອງມີຄວາມຈະແຈ້ງນະ ໂດຍເພິ່ນ ພິ່ນຈະສຶກສາໃນລາຍງານປະຈຳປີ. ແລະ ອັນທີສອງມາແມ່ນມີຄວາມໄດ້ປຽບທາງດ້ານການແຂ່ງຂັນນະ ທີ່ຍືນຍົງນະ, ມີສິນຄ້າທີ່ຈັບຕ້ອງໄດ້, ບໍລິສັດມີເຄືອຂ່າຍລູກຄ້າທີ່ໃຫຍ່ກວ່າຄູ່ແຂ່ງຫຼາຍນະ. ຍົກຕົວຢ່າງທີ່ເພິ່ນຊື້ກໍແມ່ນ CPO ນະ ທີ່ເປັນເຈົ້າຂອງບໍລິສັດ 7-Eleven. ແລ້ວກໍມີບໍລິສັດມີຄວາມໄດ້ປຽບໃນຕົ້ນທຶນການຜະລິດນະ ທຽບໃສ່ກັບຄູ່ແຂ່ງ. ນອກຈາກນັ້ນເພິ່ນຈະເບິ່ງຈາກຜົນການດຳເນີນງານເນາະ ຫຼືວ່າກຳໄລຂອງບໍລິສັດເນາະ ໂດຍຈະເບິ່ງຈາກກຳໄລປົກກະຕິ ເຊິ່ງວ່າ profit ຍິ່ງສູງຍິ່ງດີ, ມີຄວາມສາມາດໃນການເຮັດກຳໄລດີນະ ROE ນະ ເຊິ່ງວ່າເທົ່າກັນກັບກຳໄລສຸດທິຫານໃຫ້ສ່ວນຂອງຜູ້ຖືຫຸ້ນ ແລະ ທີ່ສຳຄັນຕ້ອງມີໜີ້ສິນໜ້ອຍນະ ເພາະວ່າຖ້າມີໜີ້ສິນຫຼາຍເນາະ ຄວາມສ່ຽງກໍຍິ່ງສູງ. ແລ້ວກໍນອກຈາກນັ້ນເພິ່ນກໍເບິ່ງຈາກຝີມືຂອງຜູ້ບໍລິຫານວ່າມີຄວາມສາມາດຫຼາຍໜ້ອຍປານໃດເນາະ, ເບິ່ງຈັນຍາບັນເນາະ ໂດຍສັງເກດເບິ່ງວ່າເນາະ ເວລາໄປກ່າວຢູ່ໃນງານປະຊຸມປະຈຳປີ ເພິ່ນໄດ້ໃຫ້ວາງແຜນການແນວໃດ, ມີວິໄສທັດແນວໃດນະ, ຖ້າເຮັດໄດ້ຕາມວິໄສທັດທີ່ກ່າວມາຫັ້ນ ກໍແປວ່າເປັນຄົນທີ່ມີຈັນຍາບັນ, ບໍ່ເຄີຍມີປະຫວັດການເຮັດທຸດຈະລິດນະ ໃນການບໍລິຫານທຸລະກິດຫັ້ນນະ, ການສຶກສາເດ້ເປັນແນວໃດ, ຈົບຈາກໃສນະ. ສ່ວນປັດໄຈດ້ານລາຄານະ ເພິ່ນຈະເບິ່ງຈາກ PE ratio ນະ, ຍິ່ງຕ່ຳຍິ່ງດີນະ, ຕ່ຳກວ່າ 10 ແມ່ນໂຊນຊື້ນະ, ລະຫວ່າງ 10 ຫາ 20 ແມ່ນຢູ່ຊື່ໆ, ຫຼາຍກວ່າ 20 ເທົ່ານະ ແມ່ນໂຊນຂາຍນະ, PBV ນະ ຄວນຕ່ຳກວ່າ 2 ນະ ສຳລັບປັດໄຈດ້ານລາຄາ. ຜູ້ຕໍ່ມານະແມ່ນກະວີ ຊູກິດກະເສມນະ ເປັນຜູ້ອຳນວຍການບໍລິສັດຫຼັກຊັບກະສິກອນນະ, ເຊິ່ງວ່າປະຫວັດໂດຍຫຍໍ້ຂອງເພິ່ນແມ່ນຈົບ MBA ນະ ສາຂາການເງິນຈາກມະຫາວິທະຍາໄລໂທເລໂດ ປະເທດອາເມລິການະ, ເຊິ່ງວ່າປັດຈຸບັນເປັນຜູ້ອຳນວຍການແລ້ວເນາະ ບໍລິສັດຫຼັກຊັບກະສິກອນນະ. ເພິ່ນຂຽນປຶ້ມຊື່ວ່າ ເພາະຫຸ້ນເປັນເຫັນຜົນຢັ້ງຢືນນະ, ຜູ້ໃດມີໂອກາດກໍລອງໄປຊອກຫາອ່ານເບິ່ງນະ, ເພິ່ນຈະອະທິບາຍນະ ວິທີການລົງທຶນໃຫ້ຢ່າງລະອຽດ. ເຊິ່ງວ່າການເລືອກຫຸ້ນທີ່ດີນະ ຂອງກະວີ ຊູກິດກະເສມນະ ປະກອບດ້ວຍ ໜຶ່ງນະ ບໍລິສັດມີກຳໄລຂະຫຍາຍຕົວສະໝ່ຳສະເໝີຍາວນານນະ, ກໍໄປສັງເກດໄດ້ວ່າເນາະ ກຳໄລບໍ່ຂຶ້ນບໍ່ລົງນະ ໃນຮອບ ອາດຈະເປັນຮອບ 10 ປີນະ ຈະມີກຳໄລສະໝ່ຳສະເໝີນະ, ຖ້າຍິ່ງດີກໍຄືວ່າໃຫ້ມີກຳໄລເພີ່ມຂຶ້ນຕະຫຼອດນະ, ເຖິງວ່າຈະຫຼຸດລົງບາງປີ ແຕ່ວ່າແນວໂນ້ມນະ ຄວນຈະເພີ່ມຂຶ້ນ. ບໍລິສັດມີອຳນາດໃນການຕໍ່ລອງນະ ລູກຄ້າສູງນະ, ເຊິ່ງວ່າໝາຍຄວາມວ່າລູກຄ້າບໍ່ສາມາດໄປຕໍ່ລອງຫຼຸດລາຄາໄດ້ນະ. ຍົກຕົວຢ່າງ ໂຮງໝໍຕ່າງໆຫັ້ນ ເວລາເຮົາໄປໃຊ້ບໍລິການນະ ເວລາຫຼັງຈາກໃຊ້ບໍລິການແລ້ວນະ ເພິ່ນເອົາບິນຂຶ້ນມານະ ໃຫ້ໄປຈ່າຍນະ, ເຮົາບໍ່ສາມາດຕໍ່ລອງລາຄາໄດ້ນະ, ເຮົາກໍຕ້ອງໄປຈ່າຍໃນການບໍລິການຕົວນັ້ນ. ຕໍ່ມາແມ່ນບໍລິສັດທີ່ເປັນຜູ້ນຳໃນທຸລະກິດນະ, ເຊິ່ງຖ້າປຽບທຽບນະ ກໍລະນີຂອງບໍລິສັດໂທລະຄົມມະນາຄົມຂອງໄທຫັ້ນນະ, ເພິ່ນກໍແນະນຳວ່າຕ້ອງເປັນບໍລິສັດທີ່ເປັນບໍລິສັດຊັ້ນນຳນະ, ເຊິ່ງວ່າໃນຫັ້ນມີບໍລິສັດ AIS ນະ, ມີ True ມີ DTAC ນະ ແລ້ວກໍມີ TOT ນະ, ເຊິ່ງວ່າບໍລິສັດທີ່ເປັນຜູ້ນຳໃນຕະຫຼາດໂທລະຄົມມະນາຄົມຂອງໄທຫັ້ນກໍແມ່ນ AIS ນະ. ຕໍ່ມາເນາະ ເປັນບໍລິສັດທີ່ມີຖານະທາງການເງິນທີ່ແຂງແກ່ນນະ, ບໍ່ຈຳເປັນຕ້ອງໃຊ້ເງິນລົງທຶນຫຼາຍໃນອະນາຄົດນະ, ບໍລິສັດບໍ່ຈຳເປັນຕ້ອງລົງທຶນໃນເລື່ອງຂອງການພັດທະນາເທັກໂນໂລຈີຫຼາຍນະ, ບໍ່ຈຳເປັນຕ້ອງໃຊ້ເງິນລົງທຶນຫຼາຍ ເພາະວ່ານະ ກວ່າຈະຄືນທຶນນະ ໃນອະນາຄົດນະ ມັນໃຊ້ເວລານະ, ເຊິ່ງວ່າບໍ່ແມ່ນຫຼັກການເລືອກຫຸ້ນທີ່ດີຂອງກະວີ ຊູກິດກະເສມນະ. ຕໍ່ມາຄວນເປັນບໍລິສັດທີ່ມີຄວາມສາມາດນະ ໃນການເຮັດກຳໄລສູງ, ໝາຍຄວາມວ່ານະ ອັດຕາສ່ວນ ROE ກັບ ROA ນະ ຄວນຈະສູງເນາະ ຫຼືວ່ານະ ບໍ່ຄວນຈະຫຼຸດລົງໃນອະນາຄົດ. ແລ້ວກະເປັນບໍລິສັດທີ່ມີຜູ້ບໍລິຫານທີ່ມີຝີມືນະ, ກໍຄືກັນກັບດຣ. ນິເວດນະ, ກໍຈະໄປເບິ່ງປະຫວັດການເຮັດວຽກນະ ນະ ປະຫວັດການສຶກສາຂອງຜູ້ອຳນວຍການນະ. ຕະຫຼາດຫຸ້ນນະ ແມ່ນຕະຫຼາດຂອງອຸປະສົງອຸປາທານນະ. ເຮົາເວົ້າໄປໜ້ອຍໜຶ່ງແລ້ວນະວ່າ ຕະຫຼາດຫຸ້ນຫັ້ນນະ ມັນຈະເປັນຕົວກຳນົດ ລາຄາຫຸ້ນນະ ຈະເປັນຖືກກຳນົດໂດຍອຸປະສົງ ແລະ ອຸປາທານນະ. ຖ້າມີຄົນຕ້ອງການຊື້ຫຸ້ນຕົວນັ້ນຫຼາຍນະ ລາຄາມັນກໍຈະສູງຂຶ້ນນະ. ຖ້າສົມມຸດວ່າມີຄົນສະໜອງຫຼາຍ ຫຼືວ່າມີຄົນຂາຍຫຸ້ນອອກມາຫຼາຍນະ ກໍຈະເຮັດໃຫ້ລາຄາຫຸ້ນຫັ້ນຕົກລົງນະ. ເມື່ອເອົາເງິນໄປຝາກໄວ້ກັບທະນາຄານນະ ເຮົາຈະໄດ້ຮັບເງິນຕອບແທນເນາະ ຫຼືວ່າຜົນຕອບແທນໃນຮູບຂອງດອກເບ້ຍທີ່ແນ່ນອນນະ ມີຄວາມສ່ຽງໜ້ອຍນະ ສາມາດຖອນ ຫຼືວ່າຝາກນະ ໃນໄລຍະສັ້ນໄດ້. ແຕ່ວ່າສຳລັບການລົງທຶນໃນຕະຫຼາດຫຸ້ນນະ ສາມາດເຮັດກຳໄລນະ ຈາກສ່ວນຕ່າງຂອງລາຄານະ ແລ້ວກະກຳໄລຈາກເງິນປັນຜົນ ບາງຄັ້ງອາດຈະໃຫ້ຜົນຕອບແທນສູງກວ່າເງິນຝາກທະນາຄານ. ແຕ່ການລົງທຶນໃນຫຸ້ນນະ ຈະມີຄວາມສ່ຽງຫຼາຍກວ່າ, ແຕ່ວ່າເຮົາສາມາດອອມຫຸ້ນໃນໄລຍະຍາວ ຈະຊ່ວຍຫຼຸດອັດຕາຄວາມສ່ຽງຂອງເຮົາລົງໄດ້ຈາກການລົງທຶນໃນຫຸ້ນຫັ້ນ. ຄວາມຕ້ອງການໃນການຊື້ຂາຍຫຸ້ນນະ ມີຄວາມບໍ່ແນ່ນອນນະ ຂຶ້ນຢູ່ກັບຄວາມຮູ້ສຶກຂອງນັກລົງທຶນນະ. ບາງຄັ້ງຫຸ້ນຫັ້ນໄດ້ຮັບຂ່າວດີນະ ວ່າຈະໄດ້ຮັບໂຄງການໃໝ່ໆນະ ມີການຂະຫຍາຍຕົວກຳໄລສູງຂຶ້ນຕ່າງໆ ຄົນກໍຈະແຫ່ເຂົ້າໄປຊື້ຫຸ້ນຕົວນັ້ນນະ. ບາງຄັ້ງນະ ຫຸ້ນຕົວນັ້ນໄດ້ຮັບຂ່າວບໍ່ດີນະ ກໍຈະເຮັດໃຫ້ຄົນເທຂາຍຫຸ້ນນັ້ນອອກມານະ ລາຄາຫຸ້ນກໍລົງ. ດັ່ງນັ້ນ ການລົງທຶນໃນຫຸ້ນ ນັກລົງທຶນຄວນພິຈາລະນາສອງເລື່ອງທີ່ສຳຄັນ. ອັນທີໜຶ່ງຄືການວິເຄາະທາງດ້ານປັດໄຈພື້ນຖານ, ອັນທີສອງແມ່ນການວິເຄາະທາງດ້ານເຕັກນິກ. ການວິເຄາະທາງດ້ານປັດໄຈພື້ນຖານນະ, ການວິເຄາະເສດຖະກິດທັງພາຍໃນ ແລະ ຕ່າງປະເທດນະ, ການເມືອງນະ, ນະໂຍບາຍຂອງລັດຖະບານ, ການວິເຄາະກຸ່ມອຸດສາຫະກຳ ແລະກະການວິເຄາະບໍລິສັດນະ. ການວິເຄາະເສດຖະກິດທັງພາຍໃນ ແລະ ຕ່າງປະເທດນະ ຈະຕ້ອງເບິ່ງວ່າເສດຖະກິດຕ່າງປະເທດມີອັດຕາເງິນເຟີ້ນະ ມີແນວໂນ້ມເປັນແນວໃດນະ, ບັນດາປະເທດນະ ຍັກໃຫຍ່ ໂດຍສະເພາະປະເທດອາເມລິການະ ໂດຍສະເພາະທະນາຄານກາງຂອງສະຫະລັດອາເມລິການະ ມີການກຳນົດດອກເບ້ຍນະໂຍບາຍແນວໃດນະ, ເພາະວ່າການກຳນົດດອກເບ້ຍນະໂຍບາຍຂອງສະຫະລັດອາເມລິກາຫັ້ນ ຈະມີຜົນຕໍ່ກັບຕະຫຼາດຫຸ້ນທົ່ວໂລກເນາະ ຫຼືວ່າການໄຫຼວຽນຂອງເງິນໃນທົ່ວໂລກ. ເຊັ່ນບອກວ່າ ທະນາຄານກາງຂອງອາເມລິກາບອກວ່າກຳນົດອັດຕາດອກເບ້ຍພັນທະບັດລັດຖະບານນັ້ນເພີ່ມຂຶ້ນນະ ກໍຈະເຮັດໃຫ້ເງິນຍ້າຍອອກຈາກປະເທດອື່ນໆນະ ເຂົ້າໄປປະເທດອາເມລິການະ ກໍຈະເຮັດໃຫ້ຄົນນະ ຍ້າຍອອກຈາກຊັບສິນທີ່ມີຄວາມສ່ຽງ ກໍຄືຕະຫຼາດຫຸ້ນນະ ໄປຫາຊັບສິນທີ່ມີຄວາມສ່ຽງຕ່ຳກວ່ານະ ກໍຄືພັນທະບັດລັດຖະບານ. ການວິເຄາະທາງດ້ານການເມືອງນະ ທັງພາຍໃນ ແລະ ຕ່າງປະເທດນະ, ການເກີດສົງຄາມການເມືອງ ຫຼືວ່າການເກີດການເທຣດວໍເນາະ ລະຫວ່າງປະເທດອາເມລິກາກັບປະເທດຈີນຫັ້ນນະ ກໍຈະເຮັດໃຫ້ສົ່ງຜົນຕໍ່ກັບສະພາບເສດຖະກິດຂອງທົ່ວໂລກນະ, ຄວາມຂັດແຍ່ງນະ ລະຫວ່າງປະເທດນະ ທີ່ສົ່ງອອກນ້ຳມັນນະ ຕົວຢ່າງ ຊີເຣຍ, ຊາອຸດີອາຣາເບຍຕ່າງໆ ພວກນີ້ນະ ຖ້າເກີດມີຄວາມຂັດແຍ່ງ ຫຼືວ່າເກີດພາວະສົງຄາມຕ່າງໆ ກໍຈະເຮັດໃຫ້ລາຄານ້ຳມັນມີການປ່ຽນແປງນະ ສົ່ງຜົນຕໍ່ກັບຕະຫຼາດຫຸ້ນທົ່ວໂລກ, ຄວາມບໍ່ແນ່ນອນຂອງພາວະເສດຖະກິດຕ່າງໆນະ, ອັນພວກນີ້ກໍແມ່ນເປັນປັດໄຈທີ່ສຳຄັນ. ນະໂຍບາຍຂອງລັດຖະບານ ບາງຄັ້ງນະ ບາງເທື່ອກໍສົ່ງເສີມໃນທຸລະກິດທີ່ກ່ຽວຂ້ອງ. ຕົວຢ່າງ ລັດຖະບານສົ່ງເສີມນະ ຕົວຢ່າງ ລັດຖະບານໃຫ້ເງິນໄປທ່ຽວ ເງິນສະໜັບສະໜູນການທ່ອງທ່ຽວນະ ອຸດສາຫະກຳການທ່ອງທ່ຽວກໍຈະດີ ເນາະ, ບັນດາໂຮງແຮມ, ບັນດາສາຍການບິນຕ່າງໆນະ ກໍຈະໄດ້ຮັບຜົນດີນຳນະ. ຫຸ້ນທີ່ຈະໄດ້ຮັບຜົນກະທົບກໍແມ່ນຫຸ້ນໃນກຸ່ມທ່ອງທ່ຽວ, ກຸ່ມເດີນທາງຕ່າງໆ ເປັນຕົ້ນ. ການວິເຄາະອຸດສາຫະກຳນະ, ຕົວນີ້ຈະຕ້ອງເບິ່ງວ່າຢູ່ໃນອຸດສາຫະກຳທີ່ເຮົາສົນໃຈຢາກສຶກສາຢູ່ນະ, ຕົວຢ່າງອຸດສາຫະກຳໂຮງໝໍນະ ວ່າມັນມີຄູ່ແຂ່ງໃດແດ່ນະ, ຕົ້ນທຶນການຜະລິດເປັນແນວໃດ, ຜູ້ໃດເປັນຜູ້ນຳຕະຫຼາດ, ຜູ້ໃດຄອງສ່ວນແບ່ງຕະຫຼາດເປັນແນວໃດເນາະ, ລູກຄ້າກຸ່ມໃດນະທີ່ໃຊ້ບໍລິການນະ, ຖ້າເປັນລູກຄ້າທີ່ເປັນ luxury ເນາະ ທີ່ມີເງິນລາຍໄດ້ສູງນະ ຈະໄປໂຮງໝໍໂຕໃດນະ, ຜູ້ຄ້າທີ່ມີລາຍໄດ້ຄ່ອນຂ້າງຕ່ຳຈະໃຊ້ບໍລິການໂຮງໝໍກຸ່ມໃດ. ອັນນີ້ເຮົາຕ້ອງເຂົ້າໃຈນະວ່າອຸດສາຫະກຳນັ້ນມີແນວໂນ້ມເປັນແນວໃດ, ສະພາວະເສດຖະກິດເນາະ ມີຜົນຕໍ່ກັບອຸດສາຫະກຳໃດພ້ອມນະ. ເຊິ່ງວ່າວົງຈອນຂອງອຸດສາຫະກຳນະ ມັນຈະມີສີ່ຂັ້ນຕອນນະ. ຂັ້ນທີໜຶ່ງແມ່ນຂັ້ນອຸດສາຫະກຳຂັ້ນເລີ່ມຕົ້ນນະ pioneer stage ນະ, ຂັ້ນທີສອງແມ່ນອຸດສາຫະກຳຂັ້ນຂະຫຍາຍຕົວ expansion stage, ຂັ້ນທີສາມຂັ້ນຄອງຕະຫຼາດ maturity stage ແລະກະອຸດສາຫະກຳຂັ້ນອີ່ມຕົວ stabilized stage. ຂັ້ນເລີ່ມຕົ້ນເນາະ ເປັນຊ່ວງທຸລະກິດຂະຫຍາຍຕົວໃນອັດຕາເພີ່ມຂຶ້ນນະ ແລະກະເປັນຊ່ວງທີ່ທຸລະກິດຫັ້ນມີໂອກາດໃນການເຮັດກຳໄລຈາກການປະກອບການໄດ້ຫຼາຍນະ ແລະກະຈະເປັນແຮງຈູງໃຈໃຫ້ທຸລະກິດໜ້າໃໝ່ເຂົ້າມາເຮັດທຸລະກິດນັ້ນຫຼາຍຂຶ້ນນະ ຕົວຢ່າງ ແລະກະເຮັດໃຫ້ເກີດສະພາບການແຂ່ງຂັນນະ ທາງດ້ານມີການຮັກສາສ່ວນແບ່ງຕະຫຼາດນະ ໂດຍໃຊ້ຍຸດທະສາດຕ່າງໆ, ພັດທະນາຄຸນນະພາບນະ, ໃຊ້ເຄື່ອງໝາຍນະ ແລະກະຍີ່ຫໍ້ທີ່ໄດ້ຮັບການຍອມຮັບ, ລວມທັງເກີດສິນຄ້າຮຽນແບບຕ່າງໆນະ. ຊ່ວງນີ້ກໍຈະແມ່ນຍົກຕົວຢ່າງ iPhone ນະ, ຢູ່ໃນຊ່ວງ iPhone 1 2 3 ເປັນຕົ້ນນະ, ທຸລະກິດກຳລັງຂະຫຍາຍຕົວ ແລ້ວກໍເລີ່ມມີ Samsung ເຂົ້າມາຍາດສ່ວນແບ່ງຕະຫຼາດນະ. ຂັ້ນຂະຫຍາຍຕົວນະ, ທຸລະກິດຜ່ານດຳເນີນການຂັ້ນຕົ້ນນະ, ຈະມີການແຂ່ງຂັນຮຸນແຮງຫຼາຍຂຶ້ນນະ, ອຸປະສົງ ແລະ ອຸປະທານເພີ່ມຂຶ້ນຢ່າງໄວວານະ, ແລ້ວກະລະດັບລາຄາສິນຄ້າມີການປ່ຽນແປງຄ່ອນຂ້າງງ່າຍນະ, ເນື່ອງຈາກວ່າມີຄູ່ແຂ່ງເຂົ້າມາ, ບາງຄັ້ງຕ້ອງໄດ້ຫຼຸດລາຄາລົງເພື່ອສູ້ກັນນະ, ອາດຈະແມ່ນຊ່ວງຂອງ iPhone ຍຸກ 4 ຍຸກ 5 ຍຸກ 6 ເປັນຕົ້ນ. ຂັ້ນຄອງຕະຫຼາດນະ, ມັນຈະມີຊ່ວງໜຶ່ງນະ ທີ່ຜະລິດຕະພັນຂອງ Apple ນະ ເຂົ້າໄປສູ່ຊ່ວງຄອງຕະຫຼາດນະ ເປັນອັນດັບໜຶ່ງນະ, ບໍ່ແນ່ໃຈເນາະ ອາດຈະແມ່ນຊ່ວງ iPhone 7 ຫຼື iPhone ຫຍັງນີ້ແຫຼະນະ. ແລ້ວກະທຸລະກິດມີການພັດທະນາຄຸນນະພາບຂອງສິນຄ້ານະ, ມີການປັບລາຄາສິນຄ້າຈາກການຕັດລາຄາສິນຄ້ານະ ເພື່ອເພີ່ມສ່ວນແບ່ງຕະຫຼາດນະ. ທຸລະກິດຂັ້ນອີ່ມຕົວນະ, ຫຼັງຈາກ iPhone 7 ລົງມາ iPhone 8 ລົງມານະ, ແລ້ວກໍເລີ່ມມີຄູ່ແຂ່ງນະ Samsung ເນາະ ກາຍມາເປັນເບີໜຶ່ງນະ. ຫຼັງຈາກ iPhone 9 iPhone 10 ນະ ຈະຕົກລົງໄປນະ ໄປເປັນເບີສາມນະ ຂອງຕະຫຼາດແລ້ວນະ. ເບີໜຶ່ງກໍຈະເປັນ Samsung ເນາະ, ເບີສອງອາດຈະແມ່ນ ຖ້າຈື່ບໍ່ຜິດໜ້າຈະແມ່ນ Huawei ເນາະ, ແລ້ວກະເບີສາມກໍຈະແມ່ນ Apple ເນາະ, ຍອດຂາຍກໍຈະເລີ່ມຫຼຸດລົງນະ. ອັນນີ້ແມ່ນ economic cycle ເນາະ ກັບ stock market cycle. ເຂົາເຈົ້າມາເບິ່ງວ່າເສດຖະກິດຢູ່ໃນຊ່ວງໃດເນາະ ຄວນຈະລົງທຶນຢູ່ໃນເຊັກເຕີໃດນະ. ຕົວຢ່າງນະ ເສດຖະກິດກຳລັງຢູ່ໃນຊ່ວງຖົດຖອຍນະ, ເສັ້ນສີເຫຼືອງນີ້ ຫຼືວ່າກຣາຟສີເຫຼືອງນີ້ຈະເປັນກຣາຟເສດຖະກິດ, ກຣາຟສີຟ້ານີ້ຈະເປັນຕະຫຼາດຫຸ້ນນະ, ວົງຈອນຂອງຕະຫຼາດຫຸ້ນນະ. ເຊິ່ງວ່າຢູ່ໃນຊ່ວງຖົດຖອຍຫັ້ນນະ early bull ນີ້ ຖົດຖອຍເປັນຊ່ວງ ຢູ່ໃນຊ່ວງທີ່ ໂຕຢູ່ໃນໂຕນີ້ເນາະ ຊ່ວງ early bear ນະ ຕະຫຼາດກຳລັງເຂົ້າສູ່ພາວະຕະຫຼາດໝີນະ. ຄັນຊ່ວງນີ້ນະ ຄວນຈະລົງທຶນຢູ່ໃນນະ ຕະຫຼາດຫຸ້ນເປັນຕະຫຼາດ bear ແຕ່ວ່າເສດຖະກິດຫັ້ນກຳລັງຈະເຂົ້າສູ່ໃນຊ່ວງ peak ນະ ຫຼືວ່າຊ່ວງທີ່ດີທີ່ສຸດນະ. ຄວນຈະລົງທຶນໃນກຸ່ມທີໜຶ່ງກັບກຸ່ມທີສາມ. ກຸ່ມທີໜຶ່ງກໍແມ່ນ consumer ນະ non cycle ນະ ແລ້ວກໍກຸ່ມ healthcare ນະ ຄວນຈະເລີ່ມລົງທຶນໃນກຸ່ມນີ້ນະ. ຕະຫຼາດໝີໃນໄລຍະກາງນະ ຄວນຈະລົງທຶນຕົວໃດລະນະ? ກໍຄວນຈະລົງທຶນໃນກຸ່ມ 10 ນະ 10 ແມ່ນ precious metal ນະ. ແລ້ວກະຕະຫຼາດໝີໃນຂັ້ນທ້າຍໆລະ ໃນຕອນທ້າຍໆລະ ຄວນຈະລົງທຶນໃນໃດ? ສອງກັບສີ່ແມ່ນ consumer cyclical ນະ ຖືວ່າເປັນພວກສິນຄ້າອຸປະໂພກບໍລິໂພກທີ່ວ່າເປັນຄົງທົນນະ ເປັນສິນຄ້າຄົງທົນ. ແລະກຸ່ມທີສີ່ແມ່ນກຸ່ມທະນາຄານນະ ເປັນຕົ້ນ. ອັນນີ້ລອງໄປສຶກສາເບິ່ງນະວ່າ ຕະຫຼາດເສດຖະກິດເປັນແນວໃດ, ຕະຫຼາດຫຸ້ນຢູ່ໃນຊ່ວງໃດ, ຄວນຈະລົງທຶນໃນຫຸ້ນກຸ່ມໃດ. ຕໍ່ມາເນາະ ເມື່ອກີ້ນີ້ເຮົາວິເຄາະປັດໄຈພາຍນອກເນາະ, ເຮົາກໍມາວິເຄາະປັດໄຈກ່ຽວກັບບໍລິສັດ ກັບຕົວຂອງບໍລິສັດເອງນະ, ເຊິ່ງວ່າຢູ່ໃນນີ້ກໍຈະແບ່ງອອກເປັນສອງສ່ວນອີກຄືກັນເນາະ, ປັດໄຈພາຍນອກທີ່ມາກະທົບຕໍ່ກັບບໍລິສັດ ແລະກໍປັດໄຈພາຍໃນຂອງບໍລິສັດ. ພາຍນອກໝາຍເຖິງຜົນກະທົບຕໍ່ກັບທຸລະກິດທີ່ບໍ່ສາມາດຄວບຄຸມໄດ້ນະ, ໄດ້ແກ່ບັນຫາທາງດ້ານເສດຖະກິດການເມືອງ ລວມທັງການປ່ຽນແປງຂອງສະພາບອຸດສາຫະກຳນະ ທີ່ໄດ້ກ່າວມາເມື່ອກີ້ນີ້, ແຕ່ວ່າມາກະທົບກັບຫຸ້ນທີ່ເຮົາສົນໃຈຫັ້ນ ມັນຈະມີຜົນກະທົບດ້ານໃດແດ່? ປັດໄຈພາຍໃນນະ ເຊິ່ງວ່າຈະແບ່ງອອກເປັນສອງວິທີ ກໍຄືການວິເຄາະທາງດ້ານຄຸນນະພາບ ແລະກະການວິເຄາະທາງດ້ານປະລິມານ. ທາງດ້ານຄຸນນະພາບກໍຈະເບິ່ງນະ ອັດຕາການຂະຫຍາຍຕົວຂອງບໍລິສັດໃນອະດີດນະ, ເບິ່ງການກຳໄລຂອງບໍລິສັດໃນອະນາຄົດນະ ວ່າຈະເພີ່ມຂຶ້ນແນວໃດນະ ເພື່ອໃຊ້ໃນການປະເມີນມູນຄ່າຫຼັກຊັບ. ນະ ຄຸນນະພາບຂອງຜູ້ບໍລິຫານນະ ຈະມີຜົນຕໍ່ກັບການປະກອບການ, ຄວາມສາມາດໃນການຫາກຳໄລຂອງບໍລິສັດ, ການປັບປຸງໂຄງສ້າງຂອງບໍລິສັດນະ, ການວິເຄາະຍອດຂາຍ ແລະກະລາຍໄດ້ຂອງບໍລິສັດນະ ເພື່ອເບິ່ງຫາແນວໂນ້ມຂອງການປະກອບການທີ່ເກີດຂຶ້ນໃນອະນາຄົດນະ ເພື່ອຄິດໄລ່ອອກມາເປັນລາຍໄດ້ໃນຮູບຂອງກຳໄລນະ, ເຊິ່ງວ່າຕົວນີ້ຈະໄດ້ຮຽນຕື່ມຢູ່ໃນບົດທີສາມກັບບົດທີສີ່ນະ, ແລ້ວກໍວ່າເບິ່ງນະ ປັດໄຈທີ່ກ່ຽວຂ້ອງທີ່ອາດຈະມີຜົນຕໍ່ການວັດແທກຄຸນນະພາບຂອງບໍລິສັດນະ, ເຊັ່ນ ໂຄງການອະນາຄົດຂອງບໍລິສັດນະ, ລາຍຈ່າຍກ່ຽວກັບການຄົ້ນຄວ້າ ແລະ ວິໄຈ ແລະ ພັດທະນາສິ່ງໃໝ່ໆ ວ່າມີຫຼາຍໜ້ອຍສ່ຳໃດ. ດ້ານປະລິມານເດ້ນະ, ດ້ານປະລິມານກໍຈະມີອັດຕາສ່ວນຕ່າງໆນະ, ອັດຕາສ່ວນທາງການເງິນຕ່າງໆ ທີ່ເຮົາຄວນຈະໃຫ້ຄວາມສຳຄັນນະ ຫຼືວ່າຄວນຈະໄປກວດກາເບິ່ງວ່າມັນມີຫຼາຍ ມັນມີໜ້ອຍຈັ່ງໃດນະ. ຕົວຢ່າງ ເບິ່ງຈາກກຳໄລຕໍ່ຫຸ້ນ earning per share ນະ ວ່າມັນມີແນວໂນ້ມເພີ່ມຂຶ້ນຫຼືບໍ່ເນາະ ຫຼືວ່າຢ່າງໜ້ອຍຕ້ອງຮັກສາ earning per share ໄວ້ເນາະ ບໍ່ໃຫ້ຫຼຸດລົງ. ຜົນຕອບແທນຂອງສ່ວນຜູ້ຖືຫຸ້ນເນາະ ຫຼືວ່າ return on equity ROE ນີ້ກໍເຊັ່ນດຽວກັນກັບກຳໄລຕໍ່ຫຸ້ນ. ນະ ໄປເບິ່ງເລື່ອງຂອງອັດຕາສ່ວນລາຄາຫຸ້ນຕໍ່ກຳໄລສຸດທິນະ PE ratio ນະ ຍິ່ງຕ່ຳຍິ່ງດີນະ. ລາຄາຊື້ຂາຍມູນຄ່າຫຸ້ນຕາມບັນຊີນະ price per book value ນະ ຄວນຈະເປັນແນວໃດ? ອັດຕາສ່ວນໜີ້ສິນຕໍ່ສ່ວນຂອງຜູ້ຖືຫຸ້ນນະ debt to equity ratio ເນາະ. ການວັດຄຸນນະພາບຂອງບໍລິສັດນະ current and quick ratio ນະ ຄວນຈະເປັນຈັ່ງໃດນະ. ຈົບແລ້ວນະ ສຳລັບບົດນີ້. ຄຳເວົ້າຂອງດຣ. ນິເວດ ກໍຄືວ່າກຳໄລທີ່ເສຍໄປນະ ມີຜົນຕໍ່ກັບຊີວິດປະຈຳວັນຫຼືບໍ່ນະ? ຖ້າບໍ່ມີຜົນຫຍັງນະ ມັນກໍເປັນແຄ່ການຂາດທຶນໃນແງ່ຂອງຄວາມຮູ້ສຶກນະ. ກໍຈົບບົດນີ້ແລ້ວນະ. ຖ້າມີຄຳຖາມ ຫຼືວ່າມີຫຍັງໃຫ້ຄອມເມັນໃນວິດີໂອທາງລຸ່ມນະ. ຂໍຂອບໃຈ.